ມີແຕ່ຝາກຂອບຄຸນເພິ່ນແດ່ເດີເນາະ ຂອບຄຸນທາງພໍ່ຈ່ອຍເພິ່ນນັ້ນແຫຼະເນາະ. ຂອບໃຈ ຂອບໃຈເນາະ ໃຫ້ເພິ່ນລ່ຳເພິ່ນລວຍເນາະ. ຍົກເທິງພຸ້ນ ຍົກເທິງຂຶ້ນ. ຂອບໃຈຫຼາຍໆເດີພໍ່ເດີເນາະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເດີພີ່ນ້ອງເດີເນາະ. ຕອນນີ້ກະຮອດເວລາແຈກແລ້ວພີ່ນ້ອງເອີຍເນາະ ແຈກຖົງຢາງຊີບເນາະ. ນີ້ແຫຼະ ເຮົາເຂົ້າມາໝູ່ບ້ານກະຈ້ອຍພີ່ນ້ອງເອີຍເນາະ. ກ່ອນອື່ນກໍຕ້ອງຂໍຂອບຄຸນທາງພໍ່ຈ່ອຍພ້ອມດ້ວຍຄອບຄົວຫຼາຍໆເດີ ທີ່ໃຫ້ລູກເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າຊຸມເຈົ້າຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເດີພໍ່ເດີ. ຂອບຄຸນ FC ເບິດສູ່ຄູ່ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ບັດນີ້ດຽວເຮົາໄປເບິ່ງໄປຊົມກັນເນາະ ບັນຍາກາດແຈກຖົງຢາງຊີບເນາະພີ່ນ້ອງເນາະ ຢູ່ບ້ານກະຈ້ອຍ ເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ໄປເບິ່ງໄປຊົມນຳກັນ. ມື້ນີ້ມາກັບນ້ອງຫົວ ນ້ອງມະນີວົງ ພີ່ນ້ອງເອີຍເນາະ. ພໍດີວ່າໃຫ້ນ້ອງໆເພິ່ນມາແຈກຊ່ອຍພີ່ນ້ອງເອີຍເນາະ. ໂດຍ ໄປເບິ່ງໄປຊົມນຳກັນ ພີ່ນ້ອງເອີຍເນາະ. ມາກັບນ້ອງໆເພິ່ນ. ສະບາຍດີ ສະບາຍດີເນາະ ນ້ອງຫົວ ນ້ອງມະນີ ພີ່ນ້ອງເອີຍເນາະ. ມາຊ່ອຍແຈກ 15 ຄອບຄົວ 15 ຫຼັງຄາເຮືອນເນາະ. ມີ 15 ຫຼັງຄາບໍ່? 15 ກໍມີແຕ່ 15 ຊຸດ. 15 ຊຸດ. ໂອເຄແລ້ວຊັ້ນເນາະ. ໃຫຍ່ນະ ເວົ້າງ່າຍເນາະ. ຄືມີແຕ່ຜູ້ຍິງເນາະ ຜູ້ຊາຍໄປໃສເບິດ? ໝົດໄປແລ້ວ. ຮະ ຜູ້ຊາຍເບິດໄປແລ້ວ. ວຽກຢູ່ໂຮງງານຫັ້ນ. ບໍ່ຫຼາຍປານໃດເນາະ. ບ້ານນ້ອຍ. ກະຍັງ ເຄີຍຂຶ້ນມາຈັກເທື່ອເດ້. ກະຊິເຫຼືອບໍ່ຫຼາຍປານໃດ ກະເອົາໄວ້ເນາະ ເວລາເຮົາໄປຕິດລົກຕິດລາງເນາະ. ກະເວລາເຮົາພົບພໍ້ແລ້ວ ເຮົາກະແຈກຈ່າຍໃຫ້ນຳທ້ອງນຳທາງໄປກະໄດ້ພີ່ນ້ອງເອີຍເນາະ. ແຕ່ວ່າໝູ່ບ້ານນີ້ກະຄືແບບຊິໄດ້ກິນເບິດທຸກຄົນເລີຍແຫຼະເນາະ. ບໍ່ເຄີຍມາແຈກຈັກເທື່ອໄດ໋ນີ້ເນາະ. ບໍ່ເຄີຍບໍ່? ຍັງເດ້. ມີແຕ່ກາຍເລີຍນະ. ຫຼືວ່າແບບເຮືອນເພິ່ນກະກະຕອບກະແຕບຢູ່ເດ້ຫັ້ນເນາະ ພີ່ນ້ອງເອີຍ. ເປັນຫຼັງຄາໃຫຍ່ຢູ່ເນາະ. ແຕ່ວ່າຂ້າງຫຼັງມາແບບວ່າເຮືອນຫຼັງນ້ອຍ ໝໍ້ໃຫຍ່ ໝໍ້ໃຫຍ່ເນາະ. ພໍດີແຫຼະເນາະ ມີແຕ່ຈັດແຈງເລີຍ ນ້ອງຫົວກັບນ້ອງມະນີເນາະ. ໄປ ອາຈານ. ໂດຍ ມາໃຫ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ. ມີແຕ່ເກົ້າ. ນີ້ໃຊ່ ນີ້ໃຊ່ຄື ເກົ້າຜູ້ໃຫຍ່. ມີແຕ່ເກົ້າ. ໃຜ ບໍ່ ຄະແນນວ່າອັນຄອບຄົວໃດຄອບຄົວໜຶ່ງ ລູກເຕົ້າເພິ່ນຢູ່ກໍເອົາມາເປັນຕົວແທນກໍໄດ້. ສົມມຸດວ່າເພິ່ນບໍ່ຢູ່ຫັ້ນນະ ພໍ່ແມ່ເພິ່ນບໍ່ຢູ່ຫັ້ນນະ. ໂອເຄ ຄັນດົງນາຕະວັນເອົາເຈີ ຍ້ອນກ່ອນອັນໄອ້ລະເຈີ ໝູ່ດົງໝູ່ເຕົ້ານີ້ຍາວ. ໃຄແດ່ໄດ໋ ມີຊຸມນ້ອງໆເພິ່ນມານີ້ຍັງໄດ້ຮູ້ພາສາເພິ່ນຢູ່ໄດ໋ ພີ່ນ້ອງເອີຍເນາະ. ເຈົ້າມາລະ. ມາພີ້ກໍໄດ້ ຫຍັບມາພີ້ ຊຸມເຈົ້ານະ ຫຍັບມາພີ້ ມາ ມາ ສອງ ສາມ ສີ່ ຫ້າ ມາເອົາເດີ ເຈັດ ເຈັດ ແຈກຖົງຢາງຊີບ ແປດ ຢ້ານແບບວ່າ ຢ້ານເຮົາມາຂາຍມາຫຍັງຫັ້ນນະ ນີ້ນະ ແມ່ນບໍ່ຫົວ? ເກົ້າ. ບາງຄົນເພິ່ນຢ້ານເຮົາມາຂາຍບໍ່? ແມ່ນ. ແຈກຟຣີເດີ 10 ແຈກຟຣີ ມາ ມາ ມາ. ໂອ້ຍ ພີ່ນ້ອງເອີຍເນາະ ຈະມີແຕ່ມີ ພີ່ນ້ອງ ມີອັນປາກະປ໋ອງ ແລ້ວກະມີເກືອແປ້ງນົວເນາະ. ເດັກນ້ອຍກໍພໍດີແຫຼະ ເພິ່ນມາຕົ້ມກິນກັບເຂົ້າ ພີ່ນ້ອງເອີຍເນາະ. ປາກະປ໋ອງນີ້ກໍເອົາໄປເຮັດຢຳອີ່ຫຍັງກໍແລ້ວແຕ່ເພິ່ນດອກເນາະ. ມາ ມາ ບໍ່ຫຼາຍປານໃດເນາະ. ຜູ້ຊາຍໄປໃສເກາະ ສົມມຸດເຈົ້າເວົ້ານະ? ເຈົ້າໄປເຮັດວຽກຢູ່ ເຈົ້າໄປເຮັດວຽກຢູ່ໂຮງງານນີ້ເນາະ. ແມ່ນ. ບາງຄົນກໍເຮັດວຽກສອງສາມຄົນ. ໃຫ້ແນ່ຊະ ມາ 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 ໃຫ້ມາຫຼາຍໆຄົນກ່ອນເນາະ. 15 ຫຼັງບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ໂອ້ ຍັງອີກເດ້ 12 ເດ້ ມາແຫຼະ 12 ແຫຼະ 12 13 14 15 ໄດ້ຢູ່ ໄດ້ຢູ່ ພີ່ນ້ອງເອີຍເນາະ. ມາ ມາ ພ້ອມເລີຍເດ້ ແຈກເລີຍເດ້ເນາະ. ມາ ມາ ໃຜຊິມາກ່ອນກໍມາ ມາເບິ່ງເລີຍ ໂດຍ. ເອົາໃຫ້ເລີຍ ເອົາໃຫ້ເລີຍ ນ້ອງຫົວ ເອົາໃຫ້ເລີຍ. ໂດຍ ໂດຍ ມາພີ້ ມາພີ້. ຢ່າເພີ່ມເມືອເດີ ໄດ້ແລ້ວ ຢ່າເພີ່ມເມືອເດີ. ໂດຍ ຢູ່ຂອບໃຈເພິ່ນກ່ອນເດີ ວ່າຢ່າຈູ້ໆ ຢ່ານະ. ໂດຍ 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 ມາເອື້ອຍມາ. ໂດຍ ພີ່ນ້ອງເອີຍເນາະ ໃສ ອ້າວ ຫົວຝັ່ງນັ້ນ ໄດ້ຄົບແລ້ວບໍ່? ອ້າວ ລູກບໍ່? ບໍ່ມີຂະໜົມ ມີແຕ່ນີ້ແຫຼະ ມີແຕ່ມາມຸງມາມ່ານີ້ແຫຼະ. ໄດ້ຄົບເບິດແລ້ວບໍ່ຫົວ? ໄດ້ ແຕ່ຄອບຄົວນະ ມາຊ້ອນ 15 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຍັງມີອີກ ຍັງຂາດຢູ່ຊອງ ໜຶ່ງແຫຼະ. ໃສ ໃສ ນີ້ລູກລາວແມ່ນບໍ່? ໃຫ້ເລີຍແມ່ນບໍ່? ອັນນ່າ ແມ່ລາວຢູ່ບໍ່? ແມ່ລາວບໍ່ຢູ່. ເອົາລະ ເອົາ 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 ໃສ ມາຕິ ມາ ມາ ຢາກອາຍບໍ່? ໂອ້ຍເນາະ. ໂດຍ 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 ເອົາ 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 ເຈົ້າໄປ ເຈົ້າໄປ ເຮືອນຫຼັງນັ້ນເພິ່ນບໍ່ກ້າມາພີ່ນ້ອງເອີຍເນາະ ຢາກອາຍ ເພິ່ນເປັນຜູ້ສາວເພິ່ນວ່າເນາະ. ເອົາມາ ຂອບໃຈເພິ່ນກ່ອນເນາະ. ມາ ມາ ມາພີ້ ມາພີ້ ລວມໂຕກັນ ມາລວມໂຕກັນພີ້ກໍໄດ້ເນາະ. ໂດຍ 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 ມາ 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 ໂຕ້ ໂຕ້ ໂດຍ ເອົາແຕ່ຜູ້ໃຫຍ່ກໍໄດ້ ເດັກນ້ອຍບໍ່ເຂົ້າມາກໍໄດ້ດອກ. ເຈົ້າເຂົ້າແຕ່ເຈົ້າ ເຂົ້າແຕ່ເຈົ້ານັ້ນແຫຼະ. ເອົາ ໝູ່ບ້ານນີ້ກໍຄືແບບບໍ່ໃຫຍ່ປານໃດເນາະ ຄົນກໍບໍ່ຄ່ອຍຫຼາຍ ເດັກນ້ອຍກໍສ່ຳນີ້ ເດັກນ້ອຍເນາະ ບໍ່ຫຼາຍປານໃດພີ່ນ້ອງເອີຍເນາະ. ເພາະວ່າ 15 ຫຼັງຄາເນາະ ປະມານນັ້ນແຫຼະພີ່ນ້ອງເອີຍເນາະ. ກໍເຮົາກໍເລືອກໝູ່ບ້ານ ກໍເອົາໝູ່ບ້ານບໍ່ໃຫຍ່ປານໃດພີ່ນ້ອງເອີຍເນາະ ພໍໄດ້ແຈກເນາະ ເປັນຊຸດຖົງຍັງຊີບນີ້ແຫຼະພີ່ນ້ອງເອີຍ. ບໍ່ ເຄີຍໄດ້ຢູ່ບໍ່ແບບນີ້? ຍັງເຄີຍແຕ່ເພິ່ນກິນນຳປະແຈກອະ ບໍ່ເຄີຍ. ບໍ່ ຍ່າງນຳທົ່ງນຳທາງນີ້ເຄີຍໄດ້ແບບນີ້ຢູ່ບໍ່? ບໍ່. ເວລາຍ່າງຕາມທົ່ງຕາມທາງຫັ້ນເນາະ. ຮະ ເບົາລີ ອໍ ເບົາລີ ອັນ ໂດຍ ໄດ້ຢູ່ໃສ? ນ້ອງໄຊ ໄປກັບນ້ອງໄຊ. ເຄີຍມາຢູ່ ມາແຈກເຂົ້າ ແຕ່ຊ່ວງໜ້າໜາວພຸ້ນ. ໂອ້ ແຕ່ຍາມໜາວພຸ້ນເນາະ ກໍດົນແລ້ວແຫຼະພີ່ນ້ອງເອີຍເນາະ. ມີແຕ່ຝາກຂອບຄຸນເພິ່ນແດ່ເດີເນາະ ຂອບຄຸນທາງພໍ່ຈ່ອຍເພິ່ນນັ້ນແຫຼະເນາະ. ຂອບໃຈ ຂອບໃຈເນາະ ໃຫ້ເພິ່ນລ່ຳເພິ່ນລວຍເນາະ. ຍົກເທິງພຸ້ນ ຍົກເທິງຂຶ້ນ. ຂອບໃຈຫຼາຍໆເດີພໍ່ເດີເນາະ. ໄດ້ກັນທົ່ວໜ້າເລີຍເນາະ ເພາະວ່າໝູ່ບ້ານບໍ່ໃຫຍ່ເນາະ. ພໍດີເລີຍເນາະ ກິນມື້ແລງເນາະ. ຢ່າວ່າພໍດີເລີຍ ໝົດເປັນນົວໝົດບ່ອຍແລ້ວ. ຮະ ມີຫຍັງກໍເອື້ອຍ? ບໍ່ມີເກືອ ບໍ່ມີແປ້ງນົວແລ້ວ. ໂອ້ ມາຖືກຈັງຫວະພໍດີເນາະ ຖືກຈັງຫວະອີ່ຫຼີນີ້. ເອື້ອຍ ອັນນີ້ນະ ຖົງໜຶ່ງນີ້ກິນດົນສ່ຳໃດ? ບໍ່ ແປ້ງນົວນີ້ ເອີຍ ເກືອນີ້ ເກືອນີ້ 10 ມື້. ໄດ້ 10 ມື້ບໍ່? ຖົງໜຶ່ງ ຖົງໜຶ່ງໄດ້ 10 ມື້ບໍ່ບຸນ? ຫຼາຍ ແຮງ ໝ້ຽງແມ່. ແປ້ງນົວນີ້ເດ້ ແປ້ງນົວນີ້ຈັກມື້? ຄືກັນນັ້ນແຫຼະ 10 ມື້ຄືກັນ. ອໍ ໄດ້ຢູ່ຊະເນາະ. ຖືກຈັງຫວະອີ່ຫຼີນີ້ເນາະເອື້ອຍເນາະ. ບໍ່ ເຈົ້າ ບໍ່ ຊຸມເຈົ້າບໍ່ໄດ້ ເວລາຊຸມເຈົ້າເຮັດກິນນີ້ ຊຸມເຈົ້າໃສ່ປາແດກຢູ່ບໍ່? ບໍ່ ບໍ່ໄດ້ໃສ່. ເປັນຫຍັງຄືບໍ່ໃສ່ປາແດກ? ໃສ່ເກືອນີ້ບໍ່ແທນເອົາ? ໄປເອົາ ຢູ່ໄປເອົາ ບໍ່ມີເງິນຊື້. ພີ່ນ້ອງເອີຍເນາະ. ໄດ້ຢູ່ປາແດກ ບໍ່ມີເງິນ. ເວລາກ້ອຍແຈ່ວບັກພິກ ຊຸມເຈົ້າເອົາຫຍັງໃສ່ຊະ? ມີແຕ່ເກືອ ໃສ່ເກືອກັບແປ້ງນົວຢ່າງດຽວ. ໝາກເຜັດ. ອໍ ໂດຍ ແລ້ວກໍເອົານ້ຳປະສົມໜ້ອຍໜຶ່ງ. ໃນໝູ່ບ້ານຊຸມເຈົ້າໃຊ້ນ້ຳຫຍັງ? ນ້ຳປະປາບໍ່? ບໍ່ ນ້ຳທຳມະດາ ນ້ຳສ້າງ. ເອີ ນ້ຳສ້າງນ້ຳຫຍັງນີ້ແຫຼະເນາະ. ນ້ຳເຂົາ ຕັກນ້ຳຫ້ວຍ. ນ້ຳກິນນີ້ຕັກນ້ຳຫ້ວຍບໍ່? ພີ່ນ້ອງເອີຍເນາະ. ເອົາ ດີໃຈນຳ ດີໃຈນຳ ໄດ້ເກືອທັນໃຊ້ພໍດີເລີຍເນາະ. ແມ່ນ. ຜູ້ຊາຍບໍ່ຢູ່ພີ່ນ້ອງເອີຍນະ ເຂົາເຈົ້າ ຝັ່ງນັ້ນຊິເປັນໂຮງງານເດ້ພີ່ນ້ອງເອີຍເນາະ. ຄືວ່າໝູ່ບ້ານນີ້ຜູ້ຊາຍໂອເຄຢູ່ເນາະ. ຜູ້ຊາຍ ຜູ້ຊາຍ ພຸ້ນໝົດ ແຕ່ເຂົາບໍ່ໄດ້ມາ. ບໍ່ ຖືວ່າເຂົາເຈົ້າກໍເຮັດວຽກເຮັດງານຢູ່ ຜູ້ຊາຍນະເນາະ ເຂົາເຈົ້າໄປເຮັດວຽກຢູ່ໂຮງງານພຸ້ນພີ່ນ້ອງເອີຍ. ວຽກຄັນລົດມາ ເຂົາຂຶ້ນແປງ ຄັນລົດບໍ່ມາ ເຂົາບໍ່ໄດ້ເຮັດຫຍັງ. ເອີ ເຮັດວຽກທົ່ວໄປ. ບໍ່ໄດ້ໄປຢູ່ປະຈຳບໍ່ ໄອ້ເຮັດວຽກຢູ່ຫັ້ນ? ເວລາລົດມາເຂົາເຈົ້າກໍຈະເອົາຂຶ້ນແປງ ຖ້າລົດບໍ່ໄດ້ມາເຂົາເຈົ້າກໍພັກ. ອໍ ແປວ່າເຂົາເຈົ້າກໍຈະບໍ່ໄດ້ຮັບຄົນງານປະຈຳເນາະ. ແມ່ນ. ຄົນຢູ່ໂຮງງານນະ ຄົນແຕ່ບ້ານອື່ນພຸ້ນ. ອໍ ເຂົາເຈົ້າມາຢູ່ນີ້ເນາະ. ແມ່ນ. ແບບວ່າອັນເຂົາເຈົ້ານີ້ມີແຕ່ໄປເຮັດຊົ່ວຄາວຊື່ໆ. ແມ່ນ. ອໍ ໂດຍ ພີ່ນ້ອງເອີຍເນາະ ກະວັນເທົ່າໃດເຂົາເຈົ້າຈ້າງນະເອື້ອຍ? ຈັກແຫຼະ. ໄດ້ບໍ່ວັນລະແສນປາຍ? ເຂົາໄລ່ເປັນໂຕນ. ໄລ່ເປັນໂຕນບໍ່? ເຂົາເຈົ້າເອົາຂຶ້ນແປງເດ້ຊະ ເຂົາໄລ່ເປັນໂຕນເອົາ. ຕັນເທົ່າໃດບາດນີ້ ພໍຮູ້ຢູ່ບໍ່? ຕັນລະແສນສອງແສນແຫຼະເນາະ. ໜ້າຈະປະມານນັ້ນແຫຼະ. ລົດມາ ທຳມະດາຢູ່ ແສນໜຶ່ງ 50 ປະມານນັ້ນ ແສນໜຶ່ງ 50 ຕໍ່ຕັນໜຶ່ງນະ. ເພາະວ່າຫຼາຍຄົນເດ້ເອົາຂຶ້ນ ຫຼາຍຄົນ. ຕົວຢ່າງນີ້ຕັນໜຶ່ງ ລ້ານໜຶ່ງເອົາ. ກໍຕ້ອງຫຼາຍຄົນລົງໃສ່ກັນ. ແມ່ນ ປະມານ 10 ຄົນ. 10 ຄົນກໍຄົນລະແສນ 30 ກວ່າບໍ່? 30 ຄັນໜຶ່ງນະ. ກໍຊິແບ່ງໆກັນຫັ້ນແຫຼະ ກໍຊິໄດ້ບໍ່ຫຼາຍປານໃດດອກເນາະ. ກໍດີກວ່າບໍ່ໄປເຮັດເນາະ. ເອີ ຊຸມເຈົ້າເຮັດໄຮ່ເຮັດສວນຢູ່ບໍ່ຊະ ຊຸມເຈົ້າ? ເຮັດ ແຕ່ມັນບໍ່ເປັນແຖວນີ້ ເຮັດໄຮ່ບໍ່ເປັນ. ເຂົ້າກໍບໍ່ຄ່ອຍມີບໍ່? ຊື້ເຂົ້າໂລກິນ. ເອີ ກໍຖືວ່າໜັກຢູ່ເດ້ພີ່ນ້ອງເອີຍເນາະ. ແມ່ນ. ແຕ່ລະເດືອນນີ້ ໃຜຄອບຄົວຫຼາຍນີ້ ຄືແບບເຂົ້ານີ້ຕ້ອງຊື້ຫຼາຍເນາະ. ຄືນ້ອງມະນີ ນ້ອງຫົວກະຊື້ເຂົ້າກິນ ຊ່ວງນີ້ກໍໄດ້ ຊື້ເຂົ້າພີ່ນ້ອງເອີຍເນາະ. ເຂົ້າເບິດແຫຼະ. ແມ່ນ. ເປັນແນວໃດເນາະ? ສິ້ນເດືອນສິ້ນໃຈ. ອັນເງິນເດືອນນາຍຄູກະ 7 ແສນເນາະ. 7 ແສນມັນຍັງບໍ່ອອກ. ສົມມຸດວ່າ 2 ເດືອນອອກເທື່ອໜຶ່ງ ກໍຊິເຮັດໄດ້ເນາະ ກໍຕ້ອງຊື້ເຂົ້າໂລກິນກ່ອນ ຫາເງິນ. ແມ່ນ. ຄືໄດ້ຍິນວ່າພໍ່ໄປສົ່ງລົດນຳເຂົາເຈົ້ານີ້ ກໍພໍໄດ້ຊື້ເຂົ້າຊື້ຫຍັງເນາະ. ໂດຍ. ລາວອັນນັ້ນ ຮັບສົ່ງລົດໃຫ້ເຂົາເຈົ້າໄດ້ນີ້ ພໍ່ລາວນະເນາະ. ໂດຍ. ສົ່ງລົດຫຍັງ? ສົ່ງລົດຈັກລົດຫຍັງນີ້ແຫຼະ ຄືບ່າວບຸນຄົງຫັ້ນເດ້. ອໍ ເວລາເຂົາເຈົ້າມາ ເຂົາເຈົ້າກໍຊິໃຊ້ເອົາໄປສົ່ງໃຫ້ຫັ້ນນະ. ແມ່ນ. ກໍໄດ້ຄັນລະແສນສອງແສນ ກໍພໍໄດ້ຊື້ເຂົ້າໃຫ້ລູກໃຫ້ເມຍກິນເນາະ. ໂດຍ. ເອົາ ກໍຊິປະມານນີ້ແຫຼະພີ່ນ້ອງ. ຊິເດີນທາງຕໍ່ພີ່ນ້ອງເອີຍເນາະ. ຊຸມເຮົາກໍໄດ້ ກໍຊິໄປບ້ານຫ້ວຍຍືງກ່ອນພີ່ນ້ອງເອີຍເນາະ. ທາງບ່າວຈັນເພິ່ນວ່າເພິ່ນຊິເຂົ້າໄປ ເອົາ ກໍລໍລຸ້ນລໍຊົມນຳຄລິບບ່າວຈັນພຸ້ນແຫຼະພີ່ນ້ອງເອີຍເນາະ ວ່າຊິຈັ່ງໃດເນາະ. ເຂົ້າບ້ານຫ້ວຍຍືງກໍຕ້ອງມີແຫຼະພີ່ນ້ອງເອີຍເນາະ. ເຮົາກໍຊິແວະໄປຫາທາງປະຕູປືນແກັບເພິ່ນກ່ອນເນາະ ວ່າມື້ນັ້ນນະ ຂ້ອຍນະໄປມອບເງິນໃຫ້ລາວເນາະ. ພໍດີວ່າອ້າຍໃຈດີຫັ້ນແຫຼະເນາະ ທີ່ວ່າເພິ່ນຝາກເງິນມາໃຫ້ລາວ ແລະໃຫ້ລາວໄປຕັດຜົມຕັດຫຍັງຫັ້ນນະ ໃຫ້ລາວໄປເສີມຫຼໍ່ເນາະ. ບໍ່ຮູ້ວ່າ ຄືຊິຫຼໍ່ແຮງເນາະ. ແມ່ນ ແມ່ນ ບໍ່ຮູ້ວ່າລາວຊິໄປຕັດແລ້ວບໍ່ຫັ້ນນະເນາະ. ກໍໄປເບິ່ງນຳກັນ. ພາອຸດສາໄປຫາລາວຊ້ຳບາດນີ້ ເນາະ. ຫົວ ບໍ່ໄດ້ຢາກເບິ່ງເລີຍ. ພໍດີເລີຍ ນ້ອງຫົວກັບນ້ອງມະນີໄປເບິ່ງຕົວຈິງລາວເລີຍມື້ນີ້ນະເນາະ. ເພາະວ່າເຈົ້າເບິ່ງແຕ່ໃນຄລິບ. ແມ່ນ. ໂອ້ ຕົວຈິງລາວເຈົ້າຊູ້ໄດ໋. ປະຕູ ໂອ້ ລາວເວົ້າ ຈະໄປລົງມັກລາວເດີ. ອ້າວ ລາວເວົ້າຄາລົມລາວ ເມຍລາວຊິອັນນັ້ນ ຄາລົມລາວນີ້ບໍ່ໄດ້ເວົ້າໄດ໋ ຄາລົມພໍ່ຕູ້ປືນແກັບນະ. ໂອ້ ຊຸມເຈົ້າໄປເຫັນນີ້ ລາວເຫັນຜູ້ງາມນີ້ ໂອ້ຍ. ນ້ອງເຄີຍຢູ່ແຖວນີ້ ແຕ່ວ່າບໍ່ເຄີຍເຂົ້າໄປບ້ານຫ້ວຍຍືງ. ບໍ່ເຄີຍເຂົ້າເທື່ອ. ແມ່ນ. ເອີ ໄປເບິ່ງນຳກັນຊະມື້ນີ້ເນາະ ວ່າຊິເປັນຈັ່ງໃດເນາະ. ບ້ານຫ້ວຍເຍີງກໍບໍ່ໄດ້ໃຫຍ່ປານໃດ. ໂດຍ ໂດຍ ເອົາ ຂອບໃຈຄືກັນ. ໂດຍ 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 ມີບັນຫາກໍຊິມາແຈກໃຫ້ໃໝ່. ໂດຍ ໃຫ້ຜູ້ໃຫຍ່ລ່ຳລວຍກວ່າເກົ່າເນາະ ຊິໄດ້ມາແຈກອີກເດີ. ໂດຍ ໂດຍ ພີ່ນ້ອງເອີຍເນາະ. ເອົາ ກະເນາະ ຊິຂໍໂຕລ່ຳລາແລ້ວແຫຼະພີ່ນ້ອງ. ກ່ອນຊິລາກະຕ້ອງຂອບຄຸນທາງພໍ່ຈ່ອຍເນາະ ທີ່ໃຫ້ລູກເປັນສະພານບຸນໃຫ້ເດີພໍ່ເດີ ມາແຈກຖົງຍັງຊີບຄັ້ງນີ້ກະເນາະ ກໍຂໍໃຫ້ຊຸມເຈົ້າຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ. ນອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ. ບໍ່ວ່າພໍ່ຊິເຮັດທຸລະກິດຫຍັງ ຄ້າຂາຍຫຍັງ ກໍຂໍໃຫ້ຈະເລີນ ຈະເລີນໃນໜ້າທີ່ການງານຕະຫຼອດປີ ແລະ ຕະຫຼອດໄປເນາະ. ທີ່ສຳຄັນກະສຸຂະພາບຮ່າງກາຍແຂງແຮງເນາະ. ຄືແບບເປັນໂລກອັນປະເສີດໄດ໋ ທີ່ວ່າບໍ່ມີໂລກໄພໄຂ້ເຈັບນີ້ເນາະ. ພີ່ນ້ອງເອີຍເນາະ ຄົນເຮົານະກໍມີແຕ່ຫວັງແຕ່ສ່ຳນັ້ນ ພີ່ນ້ອງເອີຍເນາະ. ອາຍຸຍືນເດີພໍ່ເດີເນາະ. ລ່ຳລວຍກວ່າເກົ່າເນາະ ທີ່ຊ່ອຍຄົນທຸກຄົນຍາກມາເນາະ. ເອົາ ຊຸມເຮົາກະເນາະ ຊິຂໍໂຕລ່ຳລາແລ້ວ ພີ່ນ້ອງເອີຍເນາະ. ໄວ້ພົບພໍ້ກັນຄລິບໜ້າ. ຄລິບນີ້ກະບໍ່ໄດ້ມີອັນຄົນຫຼາຍປານໃດ ພີ່ນ້ອງເອີຍເນາະ ເພາະວ່າເພິ່ນ ໝູ່ບ້ານເພິ່ນນ້ອຍໆຫັ້ນນະ ພີ່ນ້ອງເນາະ ພໍດີອົບອຸ່ນເນາະ. ປະມານນີ້ແຫຼະເນາະ. ຊ່ວງແລງຈັ່ງຊິ ໂດຍ ກ່ຽວໄປເຮືອນນ້ອງມະນີວົງເພິ່ນເນາະ. ກໍເຂົ້າໄປເບິ່ງເດີ. ຈັກເທື່ອລະໄປນຳທີມງານນີ້? ອັນຕອນນັ້ນໄປແຈກເຄື່ອງກັບບ່າວໄລ ແລ້ວກໍບ່າວນິວ. ບ້ານກະແລງກາງ. ບ້ານກະແລງ ຊຸມເຈົ້າເຂົ້າໄປເນາະ. ໂດຍ. ເທື່ອໜຶ່ງແລ້ວເນາະ. ໂດຍ. ສອງເທື່ອ ເທື່ອທີສອງ. ເທື່ອທີສອງນີ້ເນາະ. ສອງເທື່ອແລ້ວໄປແຈກ ຕອນນັ້ນນັ້ນໄປແຈກອັນບ້ານກະແລງກາງແລ້ວ ມາຮອບສອງແລ້ວໄປແຈກຢູ່ບ້ານກະລຸກ. ໂດຍ ໂດຍ. ສາມເທື່ອນີ້. ແມ່ນ. ສາມເທື່ອ ອອກຄລິບນຳຂ້ອຍສາມເທື່ອ ສີ່ເທື່ອ ສີ່ເທື່ອນີ້ ສີ່ຄລິບນີ້ແຫຼະ ພີ່ນ້ອງເນາະ. ທາງນ້ອງມະນີເນາະ ມື້ນີ້ນ້ອງເພິ່ນກະມາແຈກເຄື່ອງຊ່ອຍ ພີ່ນ້ອງໄດ້ບຸນນຳກັນເດີນ້ອງເດີເນາະ. ໂດຍ. ເຮັດບຸນຮ່ວມກັນ ພີ່ນ້ອງກັບຜູ້ໃຫຍ່ເພິ່ນເນາະ. ກໍຄືແບບເພິ່ນກະໜ້າຊິເປັນຍາດກັນຫັ້ນແຫຼະເນາະ ທີ່ວ່າອັນຜູ້ທີ່ວ່າຝາກເງິນມາໃຫ້ຊຸມເຈົ້ານີ້ແຫຼະເນາະ. ໂດຍ. ກັບພໍ່ຈ່ອຍກໍເຄີຍໃຫ້ເງິນນ້ອງຫົວເພິ່ນໄປແລ້ວເນາະ ຮອບກ່ອນໆ 200 ກວ່າໆເນາະ ຕອນນັ້ນເນາະ. ກໍໄດ້ ໂອ້ ມື້ນີ້ກໍໄດ້ມາເຮັດບຸນຮ່ວມກັນອີກເນາະ. ໂອ້ ດີມົກດີໃຈຫຼາຍໆເນາະ. ເອົາ ໄປແລ້ວ ສະບາຍດີເດີ ພໍ້ກັນໃໝ່ເດີພີ່ນ້ອງເດີເນາະ. ຢູ່ດີມີແຮງ ຢູ່ດີມີແຮງພີ່ນ້ອງເອີຍ. ພີ່ນ້ອງເອີຍເນາະ ກໍຍັງເຫຼືອປະມານສ່ຳນີ້ເນາະ ຖົງຍັງຊີບເຮົານະເນາະ ເພາະວ່າແຈກໄປ 15 ຊຸດແລ້ວພີ່ນ້ອງເອີຍເນາະ. ຍັງເຫຼືອຫຼາຍເຕີບພີ່ນ້ອງເອີຍເນາະ. ເຮົາກໍຊິເອົາໄປໃຫ້ເປັນເຂດໆ ເປັນຄອບຄົວໄປເນາະ. ຖ້າເຈີອັນຂ້າງທົ່ງຂ້າງທາງກໍຊິແຈກເພິ່ນຕາມຂ້າງທົ່ງຂ້າງທາງພີ່ນ້ອງເອີຍເນາະ. ໄປເດີນທາງຕໍ່. ກຳລັງຈະເຢັນເນາະ. ໂອ້ຍ ຮ້ອນອີ່ຫຼີອາກາດມື້ນີ້ເນາະ. ໂອ້ ໃຄແນ່ແຕ່ນັ່ງລົດພີ່ນ້ອງເອີຍເນາະ ເປີດແອເຢັນໆ ໃຄຢູ່ເນາະ. ເປັນໃດ ເຢັນບໍ່? ໂດຍ. ເມື່ອກີ້ນີ້ຮ້ອນເນາະ ລົງໄປເນາະ. ພີ່ນ້ອງເອີຍເນາະ ຂອບໃຈບ່າວຈັນເພິ່ນຫຼາຍໆ ທີ່ພາມາພີ່ນ້ອງເອີຍເນາະ. ເພາະວ່າລົດບ່າວບຸນເພິ່ນບໍ່ໄດ້ມາຮອບນີ້ພີ່ນ້ອງເອີຍເນາະ ມີແຕ່ ເພາະວ່ານ້ຳມັນກໍແພງແຮງເນາະ ແພງອີ່ຫຼີເດ້ນ້ຳມັນພີ່ນ້ອງເອີຍເນາະ. ເຕີມ 500,000 ນີ້ຈັກໄດ້ຈັກລິດບຸຢູ່ບ້ານເຮົານີ້? ຮະ 16. 16 ບໍ່ຢູ່ບ້ານເຮົາ? ແມ່ນ. 500,000 15 15 ລິດຕົ້ນເດ້. ໂອ້ ນີ້ແບບຮ້ານຄືນ້ອງຫົວຢາກໄດ້ບໍ່ນີ້ນະ? ພີ່ນ້ອງເອີຍ ຫົກຕົ້ນ ຫົກຕົ້ນນີ້ເນາະ ຫົກເສົາ ພໍດີແລ້ວສ່ຳນີ້ເນາະ. ຄ້າຍໆນີ້ແຫຼະ ຄວາມກວ້າງຄວາມຫຍັງກໍໜ້າຊິພໍດີງາມເນາະ. ພີ່ນ້ອງເອີຍເນາະ 5 ຄູນ 8 ແຕ່ວ່າ 20 ລ້ານເນາະ. 20 ລ້ານບໍ່? ຄ່າສ້າງເພິ່ນ ຄ່າສ້າງ ຄືແບບວ່າເພິ່ນ ຄືແບບເພິ່ນກໍ່ໃຫ້ແລ້ວກໍສາບໃຫ້ ຫຼືວ່າຈັ່ງໃດ ຫຼືວ່າກໍ່ໃຫ້ຊື່ໆ? ເທຄານ ຫຼັງຄາ ກໍ່ ເທພື້ນ. ໂອ້ 20 ລ້ານ ບໍ່ໄດ້ສາບ. ແພງໄປບໍ່ເຈົ້າວ່າ? ຖ້າວ່າສາບພ້ອມຫຍັງທຸກຢ່າງເບັດເສັດແລ້ວເບິດ 20 ລ້ານ. ຄຸ້ມເດ້ເຂົາວ່າ ໄດ້ຢູ່ເຂົາວ່າເນາະ ໄດ້ຢູ່ສ່ຳນັ້ນ. ແຕ່ວ່າທີ່ເຮົາວ່າຕອນນັ້ນວ່າ ຖ້າແລ້ວເບິດຄົບເບິດ 35 ລ້ານ ກໍແພງໂພດ. ໂອ້ ມັນ ແຕ່ວ່າບໍ່ສາບໃຫ້ ມີແຕ່ເທພື້ນຕິດໃຫ້ຊື່ ບໍ່ ປະມານ 15 ລ້ານ. ແມ່ນໆ ເອົາປະມານ 15 ລ້ານ ຄືຢູ່ແບບນັ້ນ. ມັນກໍຄືຈະຊ້ຳເຮັດເຮືອນເປັນຫຼັງ. ແມ່ນ ຊ້ຳເຮັດເຮືອນເປັນຫຼັງ. ມັນເປັນງານປູນ. ກໍເປັນງານປູນ ພີ່ນ້ອງເອີຍເນາະ. ງານປູນມັນຈະຍາກ ມັນຕ້ອງໃຊ້ພະລະກຳລັງຫຼາຍ ຫຼາຍຂັ້ນຕອນ. ລອງເບິ່ງ ເງິນມີຄຳຍັງຄ່ອຍຕໍ່ກັນ. ແມ່ນຫັ້ນແຫຼະ ເນາະ ເງິນຍັງບໍ່ມີ ບໍ່ກ້າເວົ້າເນາະ. ອົດເອົາຫັ້ນແຫຼະ ເຮັດແນວໃດເນາະ ໃຫ້ນ້ອງຈັນເພິ່ນ ໃຫ້ນ້ອງຈັນເພິ່ນໄດ້ເງິນຫຼາຍໆກ່ອນ ເກັບມ້ຽນຫຼາຍໆ ເຈົ້າກໍຫາຂາຍໝາກສາລີໃຫ້ໄດ້. ສາລີໄດ້ 10 20 ພັນ ກໍຊື້ແປ້ງນົວ. ຊື້ປາແດກແປ້ງນົວເນາະ. ເຂົ້າກໍເບິດ. ເຂົ້າກໍເບິດ. ແມ່ນ. ອັນນັ້ນວ່າຊິເອົາໃຫ້ນ້ອງໆເພິ່ນກ່ອນຄົນລະຊຸດ ພີ່ນ້ອງເອີຍເນາະ ເພາະວ່າແພັກແລະລືມເອົາໃຫ້ເພິ່ນຫັ້ນນະ ຖົງຍັງຊີບເອົາໃຫ້ນ້ອງມະນີກັບນ້ອງ ເພິ່ນຍັງ ແມ່ນໆ ສົ່ງເພື່ອນຈະເອົາໃຫ້ເພິ່ນ ເອົາໃຫ້ຄົນລະຊຸດ ພີ່ນ້ອງເອີຍເນາະ. ເຢັນເດ້ບາດນີ້ ຄັກໆໆໆ. ແນ່ນ້ອງ ມື້ນີ້ນ້ອງຫົວເຢັນບໍ່? ເຢັນ. ເຢັນ. ຄັກໄດ້ສຽງນ້ອງ. ບໍ່ຕື່ນເຕັ້ນບໍ່? ຊິໄດ້ເຫັນໜ້າພໍ່ຕູ້ເດ້. ໂດຍ. ຄົນດັງເດ້ພໍ່ຕູ້ແຕ່ກີ້ ໂອ້ ວິວລ້ານ ສຸດ ວິວລ້ານເດ້. ຕາກແດດໄປເລາະຂາຍໝາກສາລີ ລ້ານກວ່າພຸ້ນເດ້. ມື້ນີ້ໄດ້ຂີ່ລົດຕາກແອແລ້ວ ແຕ່ລະມື້ຂາຍລົດ ຂາຍລົດ ຂາຍສາລີ ຂາຍສາລີ ຕື່ນເຕັ້ນ ຕາກແດດຄູ່ມື້ ໜ້າຈົນແລໝົດແລ້ວ. ໜ້າແລໜ້າກ້ຳເລີຍຕິ. ເປັນແມ່ຄ້າທຳມະດາ. ແຕ່ບໍ່ເປັນຫຍັງ ເພື່ອເງິນ. ສູ້ຕາຍ ສູ້ຕາຍ. ບໍ່ມີເງິນຢູ່ບໍ່ໄດ້. ແມ່ນແຫຼະ ຄຸມື້ນີ້ມີແຕ່ເງິນຢ່າງດຽວເດ້ ຄຸມື້ນີ້ນະ. ບໍ່ມີເງິນຢູ່ບໍ່ໄດ້ ພີ່ນ້ອງເອີຍເນາະ. ອອກຈາກບ້ານນີ້ກໍເຕີມນ້ຳມັນໂລດແລ້ວນີ້. ເງິນຊື້ໄດ້ທຸກຢ່າງ. ຊື້ໄດ້ທຸກຢ່າງ. ແຕ່ຄົນເຮົາກໍຊື້ໄດ້ເງິນ. ບໍ່ໄດ້ນະ. ບາງຢ່າງກໍຊື້ບໍ່ໄດ້. ບາງຢ່າງກໍຊື້ບໍ່ໄດ້. ເພິ່ນບໍ່ຂາຍ. ໄດ້ ຊິເປັນອີ່ຫຍັງ? ເອົ້າ ເພິ່ນບໍ່ຢາກຂາຍເດ້. ຂາຍ. ບໍ່ມີອີ່ຫຍັງທີ່ເພິ່ນບໍ່ຢາກຂາຍຫາ ຄັນເຮົາມີເງິນ. ແມ່ນບໍ່? ຄືຂ້ອຍນີ້ ມີນາຂ້ອຍບໍ່ຢາກຂາຍ. ກໍບໍ່ຂາຍຕິ ເອົາໄວ້ເຮັດກິນ. ເອົາໄວ້ເຮັດກິນ ເຮົາຊື້ນຳຂ້ອຍ ຂ້ອຍບໍ່ຂາຍ. ເຈົ້າມີເງິນ 10 20 ລ້ານກໍບໍ່ຂາຍ ບໍ່ຢາກຂາຍ. ບໍ່ມີ ບໍ່ໄດ້. ແຕ່ວ່າມັນກໍ ມັນກໍຊິເວົ້າເລີຍ ຈຳເປັນເນາະ. ມັນຕ້ອງຈຳເປັນຫັ້ນແຫຼະ ມັນຈັ່ງຂາຍໄດ້ ໃຊ້ເງິນ. ເປັນຕ້ອງໃຊ້ເງິນ. ແມ່ນ. ຄືທຸກຢ່າງ ຄືຢູ່ ແມ່ນຢູ່. ແມ່ນຢູ່ ແມ່ນຢູ່ ຄັນວ່າບໍ່ ຊື້ໃຈບໍ່ໄດ້ເນາະ. ໄດ້. ບໍ່ໄດ້. ໄດ້ ຊື້ໃຈ ຊື້ໃຈກໍໄດ້ບໍ່? ເງິນຊື້ໃຈຄົນກໍໄດ້ບໍ່? ເປເຂົາຕະຫຼອດເດ້. ເປເຂົາໄດ້ຊະ. ມີເງິນລະເປບໍ່? ເປສ່ຳນັ້ນກໍໃຈເຂົາບໍ່ໃຫ້ຄືເກົ່າຫັ້ນແຫຼ້ວ. ບໍ່ ຄັນເຮົາມີເງິນ ຄືເຮົາຄືກັນ ແບບເຮົາບໍ່ໄດ້ມັກເຂົາ ແຕ່ວ່າເຂົາເປເຮົາຕະຫຼອດເນາະ. ສັກມື້ໜຶ່ງເຮົາຕ້ອງໃຈອ່ອນໃຫ້ເຂົາ. ແມ່ນ. ມັກລອຍເລີຍ. ແມ່ນບໍ່ນ້ອງຫົວ? ເອົາ ແມ່ນ ຄືຂ້ອຍນີ້ຂ້ອຍຍອມຮັບເລີຍຂ້ອຍ. ແຕ່ຍັງວ່າຊື້ໃຈບໍ່ໄດ້. ມັນກໍແລ້ວແຕ່ ມັນກໍແລ້ວແຕ່ຄົນໄດ໋ນີ້ນະ. ເຂົາຕາມຕື້ເຮົາຕະຫຼອດເນາະ ເຮົາຊິໄປໃສກໍບໍ່ລອດ. ແບບນັ້ນເນາະ. ເອົາແລ້ວ ເອົາແລ້ວ FC ຮູ້ແລ້ວວ່າ FC ຕື້ເຈົ້າແລ້ວບາດນີ້. ເນາະ ເຊັດໂລດ. ມີບໍ່ອັນ FC ເມືອງນອກນະ ນ້ອງຫົວ? ມີຢູ່. ລົມຢູ່ບໍ່? ກໍລົມ ແຕ່ວ່າ ອາຍຸເທົ່າໃດ? ເອົ້າ ຖາມອາຍຸບັດຫົວບັດນີ້ ປະມານ 40 50 ບໍ່? ແຕ່ວ່າລົມດຸ. ໂອ້ຍ ເພິ່ນ 60 70 ກໍຍັງມີເພິ່ນເອົາກັນ ເນາະ. ເຫັນບໍ່ແຕ່ງງານໄປລ່າສຸດນະ? ຢູ່ບ້ານຂ້ອຍເຫັນບໍ່? ອັນເດ 69 ປີ. ແມ່ນ ອັນເມຍອັນ 22 ປີ. ນັ້ນແຫຼະ ເບິ່ງຄອບຄົວລາວອາຍຸ 69 ທອງ 5 ບາດ ແບບຊາຍແດນເຮົາແທ້ນີ້. ແມ່ນ. ຖ້າບໍ່ແມ່ນຊາຍແດນເຮົາ ມີແນວນັ້ນ ກໍເຈົ້າຊິພະຍາຍາມສ່ຳໃດກໍບໍ່ໄດ້ຕິ. ແມ່ນ. ຄົນທີ່ຊາຍໄປພະຍາຍາມ. ມາກໍຄືເງິນ ຄືນ້ອງເພິ່ນເວົ້າຫັ້ນແຫຼະ. ແມ່ນ ມີເງິນຈັ່ງຢູ່ໄດ້. ເງິນ ເງິນ ຊາຍໜິ່ງຊາຍແນນກໍ ສົມມຸດວ່າເຖົ້າໆກໍມາຢູ່ນຳກັນ ກໍຢູ່ກັນບໍ່ດົນດອກ ຄັນແມ່ນບໍ່ມີເງິນແບບເນາະ ແບບວ່າອັນເວລາເຮົາເຈັບໄຂ້ໄດ້ປ່ວຍຫັ້ນນະ ພີ່ນ້ອງເອີຍເນາະ ກໍຕ້ອງມີເງິນແດ່ຫັ້ນແຫຼະ ໄປ. ບາງຄົນນັ້ນເຂົາບໍ່ຮູ້ວ່າມັນແບບເຮົາໜ້າເງິນ ແບບເຮົາຫວັງແຕ່ເງິນເຂົາເນາະ ບາງຄົນເຂົາ ແຕ່ເຮົາຢູ່ຊຸມື້ນີ້ກໍຕ້ອງມີເງິນ ຕ້ອງມີເງິນ ເຮົາຢູ່ບໍ່ໄດ້ ແມ່ນ ເນາະ. ເອົາເຂົ້າເບິດ ຊິໄປຫາຂໍຢູ່ໃສຕິ ເນາະ. ກໍຕ້ອງເອົາເງິນຊື້ ໄປຫາຂໍນຳເຂົາເຈົ້າກໍເທື່ອໜຶ່ງຫັ້ນແຫຼະ ເຂົາຍັງໃຫ້ ແມ່ນ ຫຼາຍເທື່ອໃຜຊິໃຫ້ເຮົາ. ພີ່ນ້ອງກໍໃຫ້ຢູ່ ດ້າມເທື່ອດ້າມໃດເນາະ. ແມ່ນ ຈຳເປັນອີ່ຫຼີ ແມ່ນ ນີ້ເຮົາບໍ່ໄດ້ເປັນຫຍັງ ມືຕີນກໍມີ ໄປຫາຂໍແຕ່ນຳເຂົາເຈົ້າ ເຂົາເຈົ້າກໍ ເຮົາຕ້ອງຫາອີ່ຫຍັງກໍເຮົາຕ້ອງຫາ. ແມ່ນ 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 ຕ້ອງຫາ ຖ້າບໍ່ຫາກໍມັນກໍບໍ່ມີ ຢູ່ແຕ່ໃນເຮືອນ ໃຫ້ເງິນໄປຫາເຮົາເອງ ມັນກໍບໍ່ໄດ້ ເຮົາຕ້ອງໄປຫາ ເຮົາຕ້ອງໄປຫາເງິນ. ກູກເອົາຄືໄກ່ນີ້ ກູກເອົາເງິນຄືໄກ່. ເອີຍ ພີ່ນ້ອງເອີຍເນາະ. ເອົາ ຂໍໂຕລ່ຳລາແລ້ວພີ່ນ້ອງເອີຍເນາະ ຢູ່ດີມີແຮງໝົດສູ່ຜູ້ສູ່ຄົນເດີ. ໄປນ້ອງໆ ສະບາຍດີເດີ ບ່າວບຸນເດີ. ໂດຍ ໄປບ່າວຈັນ ໂດຍ ໄປ ຢູ່ດີມີແຮງພີ່ນ້ອງເອີຍເນາະ. ໂດຍ.